ຂອງນ້ອງກະພວງເດີ. ອໍ ສຳລັບຂະໜົມສັ້ນນະ. ເຈົ້າລະ 10 ພັນເຈົ້າ. ເຮົາຈະເນາະບໍ່? ໂລເທົ່າໃດເນາະ? ຈະ ດຽວຍຳກິນເນາະ ໃຊ່ບໍ່? ເອົາໄກ່ບໍ່? ໂຕໜຶ່ງ 65 ໄກ່ລາບບໍ່ ຫຼືໄກ່ຫຍັງ? ເອົາໂຕໜຶ່ງບໍ່? ເອົາໂຕໜຶ່ງເດີ. ມີນ້ຳແຈ່ວອີກຕິ? ເອົາເຂົ້າໜຽວໄປເລີຍ. ປາ ອັນນີ້ຈານເທົ່າໃດ? ຈານ 10 ພັນ. ຈານເກົາຜັກເນາະ. ມັນອາດຊິຈະໄປ ຊ່ວງມ່ວນ ເສົາຫົກ ໂດນັດຂາຍຈັ່ງໃດ? ອັນນີ້ ສາມກ້ອນ 10 ພັນ. ສາມກ້ອນ 10 ພັນ. ເອົາໂດນັດແດ່ ແລ້ວກໍເອົາ ອີ່ຫຍັງວະ? ອັນນີ້ມັນໄສ້ອີ່ຫຍັງ? ອັນນີ້ມັນໄສ້ໝາກພ້າວ. ໄສ້ໝາກພ້າວອະ. ເອົາໂດນັດໜຶ່ງ ໝາກພ້າວໜຶ່ງ ແລ້ວກໍສະຕໍເບີຣີໜຶ່ງ. ອັນນີ້ມັນແມ່ນ ອັນນີ້ກ້ອນເທົ່າໃດ? ກ້ອນລະສາມ ເຈັດກ້ອນ 20. ອໍ ເຈົ້າ ລອງເບິ່ງ. ກ້ອນລະຫ້າ. ເຈົ້າ ຄືກະແຊບເດີ. ຄືກະມັນດີເດີ. ໝາກອຶຫວາ? ເອົາໝາກອຶ ຫວານມັນ ຄືເຮົາເຮັດນະ. ອັນນີ້ແມ່ນ ເອົາເລີຍເນາະ. ເອົາລະຊັ້ນເນາະ. ປະຈຳເດ້ ເຮົາຊື້ແຕ່ເຂົ້າສາມຖົງ. ຢາກໄດ້ລອງຊອງມັນແຫຼະເນາະ ມື້ນີ້ເນາະ. ຊອງນັ້ນມັນບໍ່ໄດ້ ນ້ຳ. ໄປທຸກໄກເທື່ອ ທຸກໄກເທື່ອຢູ່ໂຕອັນນ້ອງ ເຂົ້ານານະຫວານເດີ.